ລະບົບຫ້າງພະພົມພີ່ນ້ອງ ທີ່ເອົາໄມ້ເຮັດ. ນ້ຳກໍເຫຼືອໜ້ອຍດຽວນີ້ແຫຼະ. ເສັ້ນທາງຂົນສົ່ງ ລະບົບການຮ່ອນແຮ່ພີ່ນ້ອງ ກະປະມານນີ້ທ່ານຜູ້ຊົມ ສີ່ ຫ້າ ຫົກຄົນທ່ານຜູ້ຊົມເອີຍ. ທາງນີ້ຫົດນ້ຳ ຫຼືວ່າໂປ່ມນ້ຳພີ່ນ້ອງ ລ້າງດິນຊາຍອອກທ່ານຜູ້ຊົມເອີຍ. ກະສອງຄົນທ່ານຜູ້ຊົມເອີຍ ເພາະວ່າມັນຍາວທ່ານຜູ້ຊົມເອີຍ. ທາງນັ້ນກະເປັນຜູ້ແກ່ດິນຊາຍ ແກ່ດິນແກ່ຫີນທ່ານຜູ້ຊົມເອີຍ. ທາງນັ້ນແມ່ນລະບົບຈົກເອົາພີ່ນ້ອງ ສອງຄົນທ່ານຜູ້ຊົມເອີຍ. ລະບົບເຄື່ອງຈັກ ອັນນີ້ບໍ່ໄດ້ໃຊ້ເຄື່ອງຈັກທີ່ທັນສະໄໝພີ່ນ້ອງເອີຍ. ເຂົາເຈົ້າໄດ້ໃຊ້ເຄື່ອງຈັກທີ່ເກົ່າແກ່ ຫຼືວ່າໃຊ້ແຮງງານຄົນທ່ານຜູ້ຊົມເອີຍ. ມາທາງນີ້ ອັນນີ້ເປັນລົດລາກແກ່ທ່ານຜູ້ຊົມເອີຍ ພີ້ ລົດລາກແກ່ເອົາ. ຍົກສອງຄົນພີ່ນ້ອງ ເພາະວ່າມັນໜັກພໍສົມຄວນ ທັບສ່ຳນີ້. ກາງປ່າກາງດົງພີ່ນ້ອງເອີຍ ຫາເງິນຫາຄຳບໍ່ແມ່ນງ່າຍໆເດ້ພີ່ນ້ອງເອີຍ ສ່ຳຊິຫາມາໄດ້ ທ່ານຜູ້ຊົມເອີຍ ອີຫຼ້າອີເຫຼືອ ລອດລົ້ມລອດຕາຍພີ່ນ້ອງເອີຍ ຄືທີ່ເຫັນທ່ານຜູ້ຊົມເອີຍ ຫາທາງໜຶ່ງບໍ່ໄດ້ພີ່ນ້ອງເອີຍ ກະລຸຍຫາອີກທາງໜຶ່ງທ່ານຜູ້ຊົມເອີຍ. ແຕ່ກໍຍັງບໍ່ຄຸ້ມຄ່າພີ່ນ້ອງເອີຍ.